ນີ້ຈະໃຫ້ມະຫາພິມພາເພິ່ນເທດສະຫຼອງ ອັນນິມົນ. ບໍ່ໄດ້ເປັນມະຫາໃດ ອັນຈົບ ແຕ່ມະຫາໄລ ບໍ່ແມ່ນມະຫາ ບໍ່ ຈົບປະລິນຍາຕີນະ. ໂອ້ ຕ້ອງແມ່ນອັນທຳຕີ ທຳໂທ ທຳເອກ ຈັ່ງຈັດເປັນມະຫາຊັ້ນບໍ່? ບໍ່ ຕ້ອງມີປະໂຫຍກ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປູຊາຈະປູຊະນີຍານັງ ເອຕັມມັງຄະລະມຸດຕະມັງ ສັກກັດຈັງທຳໂມ ໂສຕັບໂພຕີຕິ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ດ້ວຍຄວາມເຄົາລົບຢ່າງສູງສຸດ. ຂໍນ້ອມນະມັດສະການອາຈານ ພະອາຈານຄຳພູ ຜູ້ເປັນປະມຸກປະທານ ນ້ອມນະມັດສະການເພື່ອນສະຫະທຳມິກເນາະ. ຈະເລີນສຸກ ຈະເລີນທຳ ມາຍັງອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ນັ່ງຟັງດ້ວຍຄວາມເຄົາລົບ ບໍ່ນົບມືກໍໄດ້ ເອົາມືລົງ. ມື້ນີ້ເຮົາໄດ້ຈັດງານເນາະ ງານບຸນຂຶ້ນເນາະ ເພື່ອອຸທິດສົ່ງບຸນສົ່ງກຸສົນໄປຫາຍ່າແມ່ນິພາ ສີສົມບັດເນາະ ຜູ້ທີ່ເປັນແມ່ເນາະ ຜູ້ທີ່ເປັນຍາດຕິພີ່ນ້ອງເນາະ ຜູ້ນີ້ເປັນສາມີ ຜູ້ທີ່ເປັນພັນລະຍາເນາະ ຄອບຄົວລູກຫຼານກໍໄດ້ລະນຶກເຖິງບຸນຄຸນ ຄຸນງາມຄວາມດີ ທີ່ຜູ້ເປັນແມ່ເນາະ ໄດ້ມີຕໍ່ລູກຫຼານເນາະ. ເຮົາກໍເລີຍໄດ້ພ້ອມພຽງຮຽງໜ້າກັນ ມາຈັດງານບຸນແຈກເຂົ້າອຸທິດເນາະ ໂດຍທີ່ພະອາຈານໄດ້ເວົ້າໄປຫັ້ນເນາະ ເປັນພາສາບາລີຫັ້ນເນາະ ບູຊາຈະປູຊະນີຍານັງ ເອຕັມມັງຄະລະມຸດຕະມັງ ສັກກັດຈັງທຳໂມ ໂສຕັບໂພຫັ້ນ ເຮົາບູຊາເນາະ ບຸກຄົນທີ່ຄວນບູຊາເນາະ ນອກຈາກບູຊາຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພໍ່ແມ່ຄູບາອາຈານເນາະ ຄຸນຄູບາອາຈານແລ້ວ ເປັນຕົ້ນເຮົາກໍຕ້ອງເຄົາລົບ ແລະ ບູຊາຄຸນຂອງມານດາ ແລະ ບິດາເນາະ ຜູ້ທີ່ໃຫ້ກຳເນີດເນາະ. ພະພຸດທະເຈົ້າໄດ້ກ່າວວ່າ ດູກ່ອນພິກສຸທັງຫຼາຍ ມານດາເປັນຜູ້ທີ່ໃຫ້ກຳເນີດ ເປັນຜູ້ທີ່ສະແດງໂລກແກ່ເຮົາເປັນຄົນແລກ ເປັນຄົນທຳອິດເນາະ ເປັນຄົນລ້ຽງດູ ປ້ອນເຂົ້າປ້ອນນ້ຳ ເປັນຄົນສອນເນາະ ໃຫ້ກະທຳສິ່ງດີເນາະ ໃຫ້ລູກຈະເລີນໄວ ສອນໃຫຍ່ ໄດ້ພັດທະນາຕົນເອງ ໄດ້ມີວຽກເຮັດງານທຳເນາະ ໄດ້ມີໜ້າທີ່ການງານ ໄດ້ມີຄອບມີຄົວເນາະ ແລະ ໃນມື້ນີ້ເພິ່ນໄດ້ເສຍໄປເນາະ ເພິ່ນໄດ້ຈາກເຮົາໄປ ເຫຼືອໄວ້ແຕ່ຄວາມຊົງຈຳເນາະ ໂຕເພິ່ນບໍ່ຢູ່ແລ້ວ ແຕ່ເລືອດເນື້ອເຊື້ອໄຂເພິ່ນກໍຍັງຢູ່ກັບເຮົາ ປຽບເໝືອນເພິ່ນຍັງຢູ່ກັບເຮົາຕະຫຼອດເວລາເນາະ ແຕ່ຕົນໂຕຂອງເພິ່ນບໍ່ຢູ່ແລ້ວເນາະ. ເພາະສະນັ້ນເຮົາຈຶ່ງມາທຳບຸນອຸທິດໃຫ້ເພິ່ນ ຢາດນ້ຳໃຫ້ທານເນາະ ກໍເປັນການໃຫ້ທານເບື້ອງຕົ້ນເນາະ ແຕ່ວ່າການໃຫ້ທານເບື້ອງຕົ້ນນີ້ ກໍຈະຕອບແທນເພິ່ນບໍ່ໝົດເນາະ ກໍເປັນສ່ວນໜຶ່ງເນາະ. ພະພຸດທະເຈົ້າໄດ້ບອກແກ່ພິກຂຸທັງຫຼາຍວ່າ ດູກ່ອນພິກຂຸທັງຫຼາຍ ບຸກຄົນຜູ້ເປັນລູກຍິງຊາຍເນາະ ບຸກຄົນຜູ້ເປັນລູກຍິງຊາຍໄດ້ປະຕິບັດເນາະ ຕໍ່ພໍ່ແມ່ໂດຍການແບກເພິ່ນເນາະ ໂດຍການແບກເພິ່ນຢູ່ບ່າຂ້າງໜຶ່ງ ບິດາຢູ່ບ່າຂ້າງໜຶ່ງ ແລະ ມານດາຢູ່ບ່າຂ້າງໜຶ່ງ ບຸກຄົນຜູ້ນັ້ນມີອາຍຸຮອດ 100 ປີເນາະ ປະຕິບັດຕໍ່ພໍ່ຕໍ່ແມ່ ໂດຍການອົບຮົມ ໂດຍການອົບນ້ຳອົບນ້ຳຫອມ ໂດຍການນວດ ໂດຍການປະຕິບັດອາບນ້ຳ ລ້າງຂີ້ລ້າງຍ່ຽວເນາະ ແລະ ເພິ່ນກໍເວົ້າອີກ ດູກ່ອນພິກຂຸທັງຫຼາຍ ບຸກຄົນຜູ້ນັ້ນໄດ້ແບກພໍ່ແບກແມ່ໄວ້ຢູ່ໃນບ່າຄົນລະຂ້າງແລ້ວ ແລະ ໃຫ້ເພິ່ນຖ່າຍອຸດຈະລະຢູ່ໃນຫັ້ນອີກເນາະ ບໍ່ໄດ້ວ່າງ ໜັກຖ່າຍເບົາ ຈົນ 100 ປີ ແຕ່ກໍຍັງຕອບແທນບຸນຄຸນເພິ່ນບໍ່ໝົດບໍ່ສິ້ນເນາະ ກັບຄຳທີ່ເພິ່ນວ່າແຫຼະເນາະ ຄຸນພໍ່ທໍ່ພູເຂົາກາ ຄຸນແມ່ທໍ່ຟ້າກັບດິນເນາະ ບໍ່ໝົດເນາະ ແລະ ເຮົາເຮັດຈັ່ງໃດຈຶ່ງໃຫ້ມັນຫຼາຍກວ່າເກົ່າເນາະ? ພະພຸດທະເຈົ້າກໍບອກອີກ ດູກ່ອນພິກຂຸທັງຫຼາຍ ຖ້າຢາກໃຫ້ເຮົານີ້ຕອບແທນເພິ່ນໄດ້ຫຼາຍຂຶ້ນ ກໍຕ້ອງດຶງເພິ່ນເຂົ້າມາເນາະ ຈາກຜູ້ທີ່ບໍ່ມີສັດທາ ກໍໃຫ້ມີສັດທາເນາະ ໃຫ້ມີສັດທາ ສັດທາສຳປະທາ ຕໍ່ມາສິນສຳປະທາ ໃຫ້ຢູ່ໃນສິນ ຕໍ່ມາໃຫ້ຢູ່ໃນຈາຄະ ຈາຄະສຳປະທາ ການໃຫ້ທານ ການສະຫຼະອອກໄປ ຈາຄະ ສຸດທ້າຍຄືປັນຍາເນາະ ນຳພາເພິ່ນໃຫ້ເພິ່ນມີປັນຍາ ມີສັດທາ ມີສິນ ມີຈາຄະ ມີປັນຍາ ຈຶ່ງຈະຕອບແທນເພິ່ນໄດ້ຫຼາຍຂຶ້ນເນາະ ເຊິ່ງເນາະ ເຮົາມາເຮັດບຸນໃນມື້ນີ້ກໍຖືວ່າເນາະ ກໍເປັນສ່ວນໜຶ່ງເນາະ ກໍຖືວ່າໄດ້ປະຕິບັດແລ້ວຕໍ່ໜ້າທີ່ຂອງລູກເນາະ ເຊິ່ງມີເພິ່ນລ້ຽງເຮົາມາແລ້ວ ລ້ຽງທານຕອບແທນເນາະ ໂດຍປະຕິບັດທຳໜ້າທີ່ການງານ ດຳລົງວົງຕະກູນເນາະ ບໍ່ໃຫ້ເສື່ອມເສຍ ແລະ ເມື່ອທ່ານລ່ວງລັບໄປແລ້ວ ທຳບຸນອຸທິດໃຫ້ທ່ານ ເຊິ່ງເປັນໜ້າທີ່ຂອງເຮົາເນາະ ເຮົາໄດ້ປະຕິບັດດີແລ້ວເນາະ ເຮົາໄດ້ເຮັດດີແລ້ວເນາະ ແຕ່ວ່າເນາະ ການຈາກໄປເນາະ ການເຈັບໄຂ້ໄດ້ປ່ວຍ ການຕາຍເນາະ ເຮົາບໍ່ສາມາດທີ່ຈະຫຼີກລ່ຽງໄດ້ເນາະ ເອົາເນາະ ມື້ນີ້ກໍຖືວ່າເນາະ ອາດຕະມາກໍໄດ້ເທດມາກໍສົມຄວນແກ່ເວລາ ກໍຂໍອ້າງອີງເອົາຄຸນພະສີລັດຕະນະໄຕ ຄຸນງາມຄວາມດີຂອງພໍ່ແມ່ຄູບາອາຈານ ຄຸນງາມຄວາມດີຂອງອອກຕົນຍາດໂຍມຜູ້ເປັນລູກເປັນຫຼານ ໄດ້ກະທຳມາແລ້ວ ຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດ ຂໍຫຼອມລວມເອົາຄຸນງາມຄວາມດີເຫຼົ່ານັ້ນ ເປັນພາລະວະ ເປັນປັດໄຈນຳສົ່ງໄປໃຫ້ຍາແມ່ນິພາ ສີສົມບັດເນາະ ຜູ້ທີ່ຈາກໄປ ໃຫ້ໄດ້ຮັບຜົນບຸນສ່ວນກຸສົນທັງຫຼາຍເຫຼົ່ານີ້. ຫາກແມ່ນວ່າຕົກທຸກກໍຂໍໃຫ້ພົ້ນຈາກທຸກ, ຫາກແມ່ນວ່າເຖິງສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປຕະຫຼອດກາລະນານເທີ້ນ.